ສະບາຍດີທ່ານຜູ້ຊົມ, ມື້ນີ້ເຮົາພົບກັບຊ່ອງສີໄລ Channel ເນາະ. ມື້ນີ້ເຮົາຊິພາໄປເບິ່ງວິຖີຊີວິດຂອງຊົນເຜົ່າບຣູກະຕາງໃນງານລະປຶບ ທີ່ເຮົາບໍ່ເຄີຍເຫັນ ທີ່ຫຼາຍປີທີ່ຜ່ານມາເນາະ ບໍ່ເຄີຍເຫັນ ແຕ່ເກີດເປັນຄົນເນາະ ບໍ່ເຄີຍເຫັນ ແຕ່ວ່າເຮົາຫາກະເຫັນມື້ນີ້ເປັນມື້ພິເສດເນາະ. ໄປນຳກັນ. ນີ້ເປັນບ່ອນທີ່ເຂົາເຈົ້າໄວ້ຊີ້ນ ທີ່ເກັບໄວ້ ທີ່ເຂົາເຮັດງານລະປຶບ ງົວ 26 ໂຕ ແລ້ວກະບວກອີກສອງໂຕ ໂຕຄວາຍເນາະ ກະເຂົາຊິເອົາໄວ້ໃຫ້ແຂກ ແຂກທີ່ບ້ານອື່ນມາ ແບບຮ່ວມ ເຂົາຊິແບ່ງໃຫ້ແຕ່ລະຄົນທີ່ມາຈາກບ້ານອື່ນ. ເຂົາກໍເອົາຊີ້ນມາຈາກຊ້າງນີ້ ແລ້ວກໍໃຫ້ແຂກກິນເນາະ. ກຳລັງອັນນ່າສັບ ເຮັດແຕ່ງກິນເນາະ ທາງຝ່າຍເຄີຍແຕ່ງກິນ ນີ້ ທາງບ້ານຫ້ວຍຫ້ອຍພີ່ນ້ອງ. ກຳລັງແຕ່ງກິນ ກຳລັງແຕ່ງກິນ ຝ່າຍເຄີຍ. ໜ້າສາວ ຜູ້ຊ່ວຍຕັກນ້ຳໃຫ້ທາງເຄີຍກິນເນາະ ຫຼືວ່າແຕ່ງກິນ ໃຊ້ສຳລັບແຕ່ງກິນພີ່ນ້ອງ.